ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະຍົກເອົາການສະແດງຄວາມຄິດຄວາມເຫັນຂອງນັກເລງຄີບອດທາງຝັ່ງໄທບາງສ່ວນ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ, ໂດຍສະເພາະການສະແດງຄວາມຄິດຄວາມເຫັນ, ການສະແດງທັດສະນະຄະຕິຕໍ່ປະເທດລາວ ແລະກໍຕໍ່ປະຊາຊົນລາວຂອງພວກເຮົາ ຜ່ານຊ່ອງຢູທູບຂອງຂ້າພະເຈົ້ານີ້ ວ່າກຸ່ມຄົນເຫຼົ່ານັ້ນ ຫຼືວ່າຄົນໄທກຸ່ມນັ້ນ ເຂົາມີການສະແດງຄວາມຄິດຄວາມເຫັນແນວໃດກ່ຽວກັບປະຊາຊົນລາວ ແລະກໍກັບປະເທດລາວຂອງພວກເຮົາ. ເຊິ່ງໃນເລື່ອງນີ້ ຂ້າພະເຈົ້າເອງກໍບໍ່ໄດ້ຕີລວດກວດພຽງວ່າຄົນໄທທັງໝົດນັ້ນເປັນແບບດຽວກັບສິ່ງທີ່ຂ້າພະເຈົ້າຈະເວົ້າຕໍ່ໄປນີ້ ທ່ານຜູ້ຊົມ. ແຕ່ວ່າຂ້າພະເຈົ້າຄິດວ່າມັນກໍໜ້າຈະມີຫຼາຍສົມຄວນ ແລະກໍໜ້າຈະຖືກປູກຝັງຈິດສຳນຶກໃນລັກສະນະແບບນີ້ມາແຕ່ດົນແລ້ວ ທ່ານຜູ້ຊົມ. ເພາະສະນັ້ນຈຶ່ງເຮັດໃຫ້ຄົນໄທບາງກຸ່ມ ຫຼືວ່າຈຳນວນໜຶ່ງນັ້ນ ຍັງມີທັດສະນະຄະຕິດ້ານລົບກ່ຽວກັບປະເທດລາວ ແລະກໍປະຊາຊົນລາວຂອງພວກເຮົາຢູ່ ທ່ານຜູ້ຊົມ. ເຊິ່ງໃນບົດຄວາມ ຫຼືວ່າການສະແດງຄວາມຄິດຄວາມເຫັນຂອງບັນດານັກເລງຄີບອດຂອງໄທນັ້ນ ມັນໄດ້ເວົ້າແບບຊີ້ ທ່ານຜູ້ຊົມ ຄືການສະແດງທັດສະນະຄະຕິຕໍ່ຊ່ອງຂອງຂ້າພະເຈົ້ານີ້ ເຂົາໄດ້ບອກວ່າ ການນຳສະເໜີຂໍ້ມູນຂ່າວສານຂອງຂ້າພະເຈົ້ານັ້ນ ແມ່ນໄດ້ຮັບການສະໜັບສະໜູນ, ແມ່ນໄດ້ຮັບການຊີ້ນຳຈາກລັດຖະບານລາວ ຫຼືວ່າຈາກພັກຄອມມູນິດ. ອັນນັ້ນຄືຂ້າພະເຈົ້າຄິດວ່າ ໂອ້ ມັນເປັນເລື່ອງທີ່ໄຮ້ສາລະເຊັ່ນດີ. ເຂົາບອກວ່າຊ່ອງຂອງຂ້າພະເຈົ້ານີ້ນຳສະເໜີຂໍ້ມູນຂ່າວສານເປັນໄປໃນທິດທາງດຽວກັບພັກ ກໍຄືລັດຖະບານລາວຂອງພວກເຮົານີ້ ໄດ້ນຳສະເໜີອອກສູ່ໂລກໂຊຊຽວມີເດຍ ຫຼືວ່ານຳສະເໜີອອກສູ່ສັງຄົມ ແລະ ພວກເຂົານັ້ນກໍຍັງບອກວ່າ ການນຳສະເໜີຂໍ້ມູນຂ່າວສານຂອງຊ່ອງຂ້າພະເຈົ້ານີ້ ມັນເປັນການສ້າງກະແສແນວຄິດຊາດນິຍົມ, ເປັນການ ອີ່ຫຍັງເຂົາເອີ້ນວ່າ ລ້າງສະໝອງຂອງຄົນລາວ ແລະ ລ້າງສະໝອງຂອງຄົນທີ່ເຂົ້າມາບໍລິໂພກຂໍ້ມູນຂ່າວສານຜ່ານຊ່ອງຂອງຂ້າພະເຈົ້ານີ້. ໂອ້ ຂ້າພະເຈົ້າຟັງແລ້ວມັນກໍຮູ້ສຶກແປກໆ ແລະກໍຮູ້ສຶກພູມໃຈໃນໂຕເອງວ່າ ຂ້າພະເຈົ້ານີ້ມີອິດທິພົນເຖິງຂະໜາດນັ້ນ, ເຖິງຂັ້ນວ່າລ້າງສະໝອງຂອງຄົນອື່ນໄດ້. ອັນນັ້ນຂ້າພະເຈົ້າ ໂອ້ ຖ້າມັນເປັນໄປໄດ້ແນວນັ້ນກໍຂໍຂອບໃຈເນາະ ສຳລັບຄວາມຄິດຄວາມເຫັນ, ການສະແດງຄວາມຄິດຄວາມເຫັນໃນລັກສະນະແບບນີ້. ແລະ ລາວກໍຍັງໄດ້ບອກວ່າ ຊ່ອງຂອງຂ້າພະເຈົ້ານີ້ເປັນຊ່ອງທີ່ຮັບໃຊ້ລາວແດງວ່າຊັ້ນເດ້. ຂ້າພະເຈົ້າເອງກໍບໍ່ຮູ້ວ່າລາວແດງນີ້ມັນໝາຍຄວາມວ່າຈັ່ງໃດເນາະ, ມັນມີນິຍາມແນວໃດ, ມັນມີຄວາມໝາຍຄວາມສຳຄັນແນວໃດ ແລະ ມັນສົ່ງຜົນຫຍັງຕໍ່ຄົນທີ່ຟັງຊ່ອງຂອງຂ້າພະເຈົ້ານີ້. ອັນນັ້ນຖ້າຜູ້ໃດຮູ້ເນາະ ກໍຊ່ວຍພິຈາລະນາ, ຊ່ວຍອະທິບາຍໃຫ້ຂ້າພະເຈົ້າຟັງແດ່ວ່າ ລາວແດງນັ້ນມັນແມ່ນຫຍັງ ແລະ ມັນມີລາວຫຍັງອີກນອກຈາກລາວແດງ ລາວຫຍັງ ອັນນັ້ນເນາະ. ແຕ່ວ່າສິ່ງໜຶ່ງທີ່ລາວເວົ້າຄື ເວົ້າກ່ຽວກັບລາວແດງ ແລ້ວກໍເວົ້າກ່ຽວກັບປະເທດລາວຂອງພວກເຮົານີ້, ລາວກໍບອກວ່າ ຊ່ອງຂອງຂ້າພະເຈົ້ານີ້ເປັນຊ່ອງທີ່ຮັບໃຊ້ລາວແດງ, ເປັນຊ່ອງທີ່ຮັບໃຊ້ລະບອບຜະເດັດການ, ເປັນຊ່ອງທີ່ຮັບໃຊ້ລະບອບການປົກຄອງແບບຄອມມູນິດ. ໝາຍຄວາມວ່າຕາມທັດສະນະທີ່ຂ້າພະເຈົ້າເຂົ້າໃຈເດ້, ຕາມສິ່ງທີ່ຂ້າພະເຈົ້າເຂົ້າໃຈ ແລະກໍຕີຄວາມໝາຍໃນຄອມເມັນຂອງລາວນັ້ນ, ລາວໜ້າຈະເວົ້າວ່າ ລະບອບການປົກຄອງຂອງປະເທດລາວນີ້ ເປັນລະບອບການປົກຄອງແບບຜະເດັດການ, ບໍ່ມີປະຊາທິປະໄຕ, ບໍ່ມີສິດເສລີພາບ, ບໍ່ເຄົາລົບສິດທິມະນຸດ ແລະກໍເປັນລະບອບການປົກຄອງທີ່ເຂົາເຈົ້າປັກຝັງຢູ່ໃນສະໝອງຂອງພວກເຂົາເຈົ້ານະວ່າ ເປັນລະບອບຄອມມູນິດ, ລະບອບສັງຄົມນິຍົມນະ, ມັນເປັນລະບອບຜະເດັດການ, ມັນໜ້າຈະເປັນແນວນັ້ນແຫຼະ ຕາມຄວາມເຂົ້າໃຈຂອງຂ້າພະເຈົ້າ ທີ່ລາວໄດ້ອອກມາໂພສ, ໄດ້ອອກມາຄອມເມັນໃນລັກສະນະແບບນີ້. ອັນນັ້ນຄືຄວາມເຂົ້າໃຈຂອງຂ້າພະເຈົ້າ. ແຕ່ວ່າຂ້າພະເຈົ້າເອງກໍບໍ່ແນ່ໃຈວ່າ ສຳລັບລະບອບສັງຄົມນິຍົມ ແລະກໍລະບອບຄອມມູນິດນີ້ ເຂົາເຂົ້າໃຈແນວໃດ, ເຂົາເຂົ້າໃຈລະອຽດເລິກເຊິ່ງຫຼາຍໜ້ອຍປານໃດ, ອັນນີ້ຂ້າພະເຈົ້າເອງກໍບໍ່ຮູ້ເນາະ. ທັງໆທີ່ຕາມນິຍາມ, ຕາມຄວາມໝາຍຂອງລະບອບຄອມມູນິດ, ລະບອບສັງຄົມນິຍົມແລ້ວນີ້ ຂ້າພະເຈົ້າຄິດວ່າມັນດີເດ້. ລະບອບສັງຄົມນິຍົມ, ລະບອບຄອມມູນິດນີ້ເປັນລະບອບທີ່ຮັບໃຊ້ໃຫ້ແກ່ຊົນຊັ້ນຊາວຜູ້ອອກແຮງງານໄດ້, ເຊິ່ງຊາວຜູ້ອອກແຮງງານຫັ້ນ ມັນກໍມີທັງກຳມະກອນ ແລະກໍຊາວນາ. ແລະກໍລະບອບຄອມມູນິດ, ລະບອບສັງຄົມນິຍົມນີ້ ເປັນລະບອບທີ່ກຳເນີດເກີດຂຶ້ນ ຫຼືວ່າກໍ່ສ້າງຂຶ້ນມາຈາກຊົນຊັ້ນຊາວຜູ້ອອກແຮງງານ ແລະກໍແມ່ນຊົນຊັ້ນຊາວຜູ້ອອກແຮງງານນັ້ນແຫຼະເປັນຜູ້ປົກຄອງ. ໝາຍຄວາມວ່າເຂົາສ້າງຕັ້ງພັກການເມືອງຂອງເຂົາເຈົ້າຂຶ້ນມາເອງ ແລະກໍເປັນຕົວແທນໃຫ້ແກ່ປະຊາຊົນບັນດາເຜົ່ານັ້ນ ຂຶ້ນມາຈັດການລະບອບການປົກຄອງຂອງຕົນເອງ ແລະກໍເປັນການ ເຂົາເອີ້ນວ່າຕໍ່ຕ້ານກັບລະບອບການປົກຄອງຂອງພວກນາຍທຶນ ຫຼືວ່າພວກສັກດິນາອີ່ຫຍັງຕ່າງໆນີ້. ເພາະວ່າໃນໂລກຂອງພວກເຮົາປັດຈຸບັນນີ້ ພວກເຮົາຜ່ານມາແລ້ວຢູ່ຫ້າລະບອບການປົກຄອງດ້ວຍກັນ ເຊັ່ນວ່າ ລະບອບປະຖົມບູຮານ, ລະບອບຂ້າທາດ, ລະບອບສັກດິນາ, ລະບອບນາຍທຶນ ແລ້ວກໍ ລະບອບສັງຄົມນິຍົມ ຫຼືວ່າໃນສິ່ງທີ່ພວກເຂົາເຈົ້າມັກພະຍາຍາມຍັດຢຽດໃຫ້ ຄືລະບອບຄອມມູນິດນັ້ນແຫຼະທ່ານຜູ້ຊົມ. ຄວາມໝາຍກໍຄື ລາວໜ້າຈະຢາກບອກວ່າລະບອບຄອມມູນິດນີ້ເປັນລະບອບທີ່ບໍ່ດີ, ແຕ່ຂ້າພະເຈົ້າຂໍບອກວ່າລະບອບຄອມມູນິດກໍຄືລະບອບສັງຄົມນິຍົມນັ້ນ ມັນເປັນລະບອບທີ່ເຮັດເພື່ອຊົນຊັ້ນຊາວຜູ້ອອກແຮງງານ ເຊິ່ງປະກອບມີກຳມະກອນ ແລະກໍຊາວນາ. ແລະລະບອບນີ້ ຈຸດປະສົງຫຼັກໆຂອງລະບອບຄອມມູນິດ ຫຼືວ່າລະບອບສັງຄົມນິຍົມນີ້ນະ ມັນເປັນລະບອບທີ່ມີຈຸດໝາຍປາຍທາງເຮັດໃຫ້ຄົນໃນສັງຄົມນັ້ນມີຄວາມສະເໝີພາບ, ມີຄວາມເທົ່າທຽມກັນ, ສັງຄົມບໍ່ມີການກົດຂີ່ຂູດຮີດ, ສັງຄົມມີຄວາມຍຸຕິທຳ, ສັງຄົມມີຄວາມສີວິໄລ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດເດ, ອັນນັ້ນການແບ່ງປັນຜົນປະໂຫຍດແບບແມ່ນສະເໝີພາບ. ໃນສັງຄົມນັ້ນຈະບໍ່ມີການກົດຂີ່ຂູດຮີດ ແລະກໍຈະບໍ່ມີການຂ້າຟັນລັນແທງກັນອີກຕໍ່ໄປແລ້ວ. ໝາຍຄວາມວ່າໃນສັງຄົມຄອມມູນິດ ແລະກໍສັງຄົມນິຍົມນັ້ນນະ ມັນບໍ່ມີຊົນຊັ້ນອີກຕໍ່ໄປແລ້ວທ່ານຜູ້ຊົມ. ເປັນສັງຄົມທີ່ມະນຸດທຸກຄົນນັ້ນມີຄວາມໃຝ່ຝັນຢາກໄປເຖິງ ແລະກໍເປັນສັງຄົມທີ່ທຸກໆປະເທດນັ້ນຕ້ອງການຢາກໄປຮອດໄປເຖິງ ແລະກໍຕ້ອງການທ່ານຜູ້ຊົມ. ອັນນັ້ນຄືສັງຄົມຄອມມູນິດກັບສັງຄົມນິຍົມ. ມັນບໍ່ແມ່ນທັດສະນະຄະຕິ ຫຼືວ່າຕາມນິຍາມທີ່ພວກເຂົາເຈົ້າພະຍາຍາມເຂົ້າໃຈວ່າ ສັງຄົມຄອມມູນິດ, ສັງຄົມນິຍົມນະ ເປັນສັງຄົມທີ່ໂຫດຮ້າຍປາດເຖື່ອນ, ເປັນສັງຄົມທີ່ມີການກົດຂີ່ຂູດຮີດ ແລະກໍເປັນສັງຄົມທີ່ບໍ່ມີການເຄົາລົບສິດທິມະນຸດ. ອັນນັ້ນມັນບໍ່ແມ່ນເນາະ, ຕ້ອງໄປອ່ານເບິ່ງໃໝ່ ສຳລັບຜູ້ທີ່ສະແດງທັດສະນະຄະຕິ, ຜູ້ທີ່ສະແດງຄວາມຄິດຄວາມເຫັນໃນລັກສະນະແບບນີ້. ເຊິ່ງຄົນໄທຫຼາຍໆຄົນນີ້ກໍຍັງມີຄວາມເຂົ້າໃຈຜິດຢູ່ໃດເນາະ, ມີຄວາມເຂົ້າໃຈຜິດກ່ຽວກັບລະບອບການປົກຄອງຂອງປະເທດລາວຢູ່. ເຊິ່ງສິ່ງນີ້ພວກທ່ານຕ້ອງກັບຄືນໄປພິຈາລະນາຄືນໃໝ່ ກ່ຽວກັບຄວາມເຂົ້າໃຈ ແລະກະທັດສະນະມຸມມອງຂອງພວກທ່ານນັ້ນ ວ່າໃນຄວາມເປັນຈິງແລ້ວພວກທ່ານນັ້ນເຂົ້າໃຈເລິກເຊິ່ງຫຼາຍໜ້ອຍປານໃດກ່ຽວກັບລະບອບການປົກຄອງຂອງປະເທດອື່ນ. ອັນນັ້ນຂ້າພະເຈົ້າຂໍຝາກໄວ້ໃຫ້ຄິດ. ແລະບັດນີ້ຂ້າພະເຈົ້າຢາກຂະຫຍາຍຄວາມໄປຕື່ມອີກວ່າ ຄຳວ່າລະບອບຄອມມູນິດ, ລະບອບສັງຄົມນິຍົມ ເຊິ່ງໃນຄວາມໝາຍຂອງໄທ ຫຼືວ່າຄວາມໝາຍຂອງຊາດຕາເວັນຕົກນັ້ນ ມັນເປັນສິ່ງທີ່ບໍ່ດີ, ມັນເປັນໄພຄຸກຄາມຕໍ່ປະເທດອື່ນ, ມັນເປັນໄພຄຸກຄາມຕໍ່ປະເທດເພື່ອນບ້ານ, ມັນເປັນໄພຄຸກຄາມຕໍ່ຄວາມສະຫງົບສຸກຂອງໂລກ. ອັນນັ້ນຄືນິຍາມຂອງຊາດຕາເວັນຕົກ ແລະກໍນິຍາມຂອງຄົນໄທຫຼາຍໆຄົນທີ່ພະຍາຍາມຍົກໃຫ້ ຍັດຢຽດໃຫ້ວ່າ ມັນເປັນແນວນັ້ນ. ແຕ່ວ່າຂ້າພະເຈົ້າສັງເກດເຫັນໃນໄລຍະຜ່ານມາ ນັບຕັ້ງແຕ່ຂ້າພະເຈົ້າເກີດໄດ້ໃຫຍ່ມາ ແລະກໍນັບຕັ້ງແຕ່ຂ້າພະເຈົ້າສຶກສາປະຫວັດສາດມານີ້ນະ, ຂ້າພະເຈົ້າບໍ່ເຫັນລະບອບຄອມມູນິດ ຫຼືວ່າລະບອບສັງຄົມນິຍົມນັ້ນ ໄປຮຸກຮານ ໄປກົດຂີ່ຂົ່ມເຫງປະເທດໃດ. ອັນນັ້ນມັນບໍ່ມີທ່ານຜູ້ຊົມ, ມັນບໍ່ມີ. ມີຕັ້ງແຕ່ລະບົບທຶນນິຍົມ ຫຼືວ່າລະບອບສັກດິນາບໍ ທີ່ພະຍາຍາມແຜ່ຂະຫຍາຍອິດທິພົນຂອງຕົນເອງເຂົ້າໄປຮຸກຮານປະເທດອື່ນ, ໂດຍສະເພາະແມ່ນລະບອບເຄິ່ງທຶນນິຍົມ ເຄິ່ງສັກດິນາຂອງປະເທດໄທໃນປັດຈຸບັນນີ້ ກໍໄດ້ພະຍາຍາມແຊກແຊງກິດຈະການພາຍໃນຂອງປະເທດອື່ນ, ບໍ່ວ່າຈະເປັນການແຊກແຊງກິດຈະການພາຍໃນຂອງປະເທດລາວ, ບໍ່ວ່າຈະເປັນການແຊກແຊງກິດຈະການພາຍໃນຂອງປະເທດພະມ້າ ແລະກໍປະເທດເພື່ອນບ້ານອື່ນໆ ຫຼືບໍ່ແມ່ນປະເທດເພື່ອນບ້ານອື່ນໆ, ປະເທດໄທກໍຍັງແຊກແຊງກິດຈະການພາຍໃນຂອງປະເທດເຫຼົ່ານັ້ນຢູ່ດີທ່ານຜູ້ຊົມ. ປະເທດໄທ, ຄົນໄທນີ້ພະຍາຍາມອະທິບາຍ, ພະຍາຍາມວິພາກວິຈານກ່ຽວກັບລະບອບການປົກຄອງຂອງປະເທດນັ້ນໆ, ທັງທີ່ລະບອບການປົກຄອງຂອງປະເທດນັ້ນໆ ມັນບໍ່ໄດ້ສົ່ງຜົນກະທົບຫຍັງຕໍ່ລະບອບການປົກຄອງຂອງປະເທດໄທ. ອັນນັ້ນຄືສິ່ງທີ່ມັນເກີດຂຶ້ນໃນປັດຈຸບັນນີ້ທ່ານຜູ້ຊົມ. ເພາະສະນັ້ນ ສິ່ງທີ່ໄທບອກວ່າລະບອບການປົກຄອງຂອງຄອມມູນິດ ຫຼືວ່າລະບອບການປົກຄອງຂອງທຶນນິຍົມນັ້ນເປັນໄພຄຸກຄາມຕໍ່ປະເທດໄທ ຫຼືວ່າເປັນໄພຄຸກຄາມຕໍ່ປະເທດອື່ນນັ້ນ ມັນໄຮ້ສາລະສິ້ນດີ, ມັນໄຮ້ສາລະຢ່າງສິ້ນເຊີງທ່ານຜູ້ຊົມ. ອີກດ້ານໜຶ່ງ, ສິ່ງທີ່ມັນເຫັນແບບປະຈັກຕາທີ່ສຸດ ນັບຕັ້ງແຕ່ອະດີດຈົນເຖິງປັດຈຸບັນນີ້, ໄທ ບໍ່ວ່າຈະເປັນລະບອບການປົກຄອງແບບເຄິ່ງສັກດິນາ ຫຼືວ່າເຄິ່ງທຶນນິຍົມກໍແລ້ວແຕ່, ໄທນັ້ນໄດ້ອຳນວຍຄວາມສະດວກໃຫ້ແກ່ປະເທດທຶນນິຍົມນັ້ນ ໃຊ້ດິນແດນຂອງຕົນເອງໂຈມຕີປະເທດອື່ນມາໂດຍຕະຫຼອດ, ບໍ່ວ່າຈະເປັນໂຈມຕີປະເທດລາວ, ໂຈມຕີປະເທດຫວຽດນາມ ແລະກໍແຊກແຊງເຂົ້າກິດຈະການພາຍໃນຂອງປະເທດອື່ນ, ບໍ່ວ່າຈະເປັນພະມ້າ, ກຳປູເຈຍ, ມາເລເຊຍ ຫຼືປະເທດອື່ນໆ. ອັນນີ້ໄທເປັນຕົວຕັ້ງຕົວຕີໃນການໃຫ້ສະຫະລັດອາເມລິການັ້ນເຜີຍແຜ່ອິດທິພົນ ແລະກໍແຊກແຊງເຂົ້າກິດຈະການພາຍໃນຂອງປະເທດລາວ ແລະທີ່ເຫັນໄດ້ຊັດເຈນນັ້ນກໍຄື ໄທໄດ້ອະນຸຍາດໃຫ້ສະຫະລັດອາເມລິກາ ແລະກໍປະເທດຕາເວັນຕົກອື່ນໆນັ້ນ ໃຊ້ດິນແດນຂອງປະເທດໄທ, ໂດຍສະເພາະແມ່ນໃຊ້ຖານທັບອາກາດຂອງປະເທດໄທນັ້ນ ໂຈມຕີປະເທດລາວ, ຂົນລະເບີດມາຖິ້ມໃສ່ປະເທດລາວ ເຖິງວ່າ 3 ລ້ານໂຕນດ້ວຍກັນທ່ານຜູ້ຊົມ. ອັນນີ້ເປັນໄພຄຸກຄາມທີ່ໃຜກໍບໍ່ສາມາດປະຕິເສດໄດ້, ຊາວໂລກເຂົາຮູ້ ແລະກະຄົນໄທຫຼາຍໆຄົນ ໂດຍສະເພາະແມ່ນຝ່າຍຄວາມໝັ້ນຄົງ ແລະກໍຝ່າຍການເມືອງນີ້ ຮູ້ເຫັນຢ່າງຊັດເຈນ. ແຕ່ວ່າຄົນໄທນັ້ນຍັງເຮັດຫູໜວກຕາບອດ, ຍັງເຮັດຫູໜວກກິນຜ່ານໄປຢູ່ວ່າ ຄົນໄທນັ້ນບໍ່ໄດ້ເຮັດອີ່ຫຍັງໃສ່ກັບປະເທດລາວ, ຄົນໄທນັ້ນບໍ່ໄດ້ເຮັດຄວາມຊົ່ວອີ່ຫຍັງຕໍ່ປະເທດລາວ. ອັນນັ້ນຄືສິ່ງທີ່ຄົນໄທຫຼາຍໆຄົນ ແລະກໍປະຫວັດສາດໄທນັ້ນໄດ້ສອນໃຫ້ຄົນໄທຫຼາຍໆຄົນຮັບຮູ້ໃນລັກສະນະແບບນັ້ນ. ແຕ່ໃນຄວາມເປັນຈິງແລ້ວ ຄວາມຊົ່ວຂອງໄທທີ່ເຮັດໃສ່ປະເທດລາວຂອງພວກເຮົານັ້ນ ມັນນັບບໍ່ຖ້ວນທ່ານຜູ້ຊົມ. ບໍ່ວ່າຈະເປັນຕອນທີ່ໃນສະໄໝທີ່ປະເທດລາວເປັນອານາຈັກລ້ານຊ້າງ, ກໍຄືຕອນໃນສະໄໝທີ່ລ່າຫົວເມືອງຂຶ້ນແບບໃໝ່ນັ້ນ, ໄທເອງຕ່າງກໍໄດ້ຮັບໃຊ້ນະໂຍບາຍໃຫ້ແກ່ຊາດຕາເວັນຕົກມາຮຸກຮານປະເທດລາວ. ໄທເອງນັ້ນໄດ້ເຂົ້າມາຈູດເຜົາເມືອງວຽງຈັນ, ໄທເອງໄດ້ກວດເອົາເຄື່ອງຄ້ຳຂອງຄູນຂອງປະເທດລາວ, ໄທກວດຕ້ອນເອົາປະຊາກອນປະເທດລາວ ຫຼືວ່າຂອງອານາຈັກລ້ານຊ້າງນີ້ ໄປທໍລະມານ ຫຼືວ່າໄປຮັບໃຊ້ສັກດິນາສະຫຍາມໃນຕອນນັ້ນ. ອັນນັ້ນມັນຄືຄວາມຈິງທີ່ມັນເກີດຂຶ້ນ. ແຕ່ວ່າຄົນໄທຫຼາຍໆຄົນພະຍາຍາມພິກແຜ່ນດິນປີ້ນແຜ່ນຟ້າ, ພະຍາຍາມພິກປະຫວັດສາດວ່າຄົນໄທນັ້ນເປັນຄົນຊື່ສັດບໍລິສຸດ, ເປັນຄົນອິນໂນເຊັນ, ເປັນຄົນທີ່ໄຮ້ດຽງສາ. ໄທເອງເປັນຄົນທີ່ບໍ່ເຄີຍເຮັດສິ່ງທີ່ບໍ່ດີກັບປະເທດເພື່ອນບ້ານ, ໂດຍສະເພາະແມ່ນກັບປະເທດລາວນີ້. ພະຍາຍາມສ້າງໃຫ້ຕົນເອງນີ້ເປັນຄົນອິນໂນເຊັນ, ເປັນຄົນໄຮ້ດຽງສາມາໂດຍຕະຫຼອດ. ແຕ່ໃນຄວາມເປັນຈິງແລ້ວມັນບໍ່ແມ່ນແນວນັ້ນທ່ານຜູ້ຊົມ. ແລະກໍຄົນໄທທີ່ເກີດໃໝ່ໃຫຍ່ລຸນໃນຍຸກປັດຈຸບັນນີ້ ກໍຖືກປະຫວັດສາດໄທນັ້ນສັ່ງສອນປູກຝັງຈິດສຳນຶກໃນລັກສະນະແບບນີ້, ໃນລັກສະນະແບບໃຫ້ດູຖູກເຊື້ອຊາດອື່ນມາໂດຍຕະຫຼອດທ່ານຜູ້ຊົມ. ເພາະສະນັ້ນ ຄົນໄທທີ່ເກີດໃໝ່ໃຫຍ່ລຸນໃນປັດຈຸບັນນີ້ ຈຶ່ງມັກດູຖູກຢຽບຫຍາມຊາດອື່ນຢູ່ສະເໝີທ່ານຜູ້ຊົມ ແລະກໍໃນລັກສະນະແບບວ່າຂົ່ມເຜິ້ນຍໍຕົນນັ້ນເອງທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນເກີດຂຶ້ນໃນປັດຈຸບັນນີ້. ສະບາຍດີ.